ໃນຕອນເຊົ້າວັນທີ 7 ກໍລະກົດ 2026 ການນຳເມືອງປາກກະດິງ ແຂວງບໍລິຄຳໄຊ ນຳໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ຫົວໜ້າສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງຂັ້ນເມືອງ ພ້ອມດ້ວຍຄະນະນຳຂັ້ນເມືອງ, ຂັ້ນຕາແສງ ໄດ້ລົງຕິດຕາມເຝົ້າລະວັງສະພາບໄພນ້ຳຖ້ວມຢູ່ຫົກບ້ານຄື ບ້ານນາເຂືອໃນ, ບ້ານນາຫີນ, ບ້ານນາສັງ, ບ້ານນ້ຳສາງ, ບ້ານໜອງບົວ ແລະ ບ້ານໂພນທອງ. ຜ່ານການລົງຕິດຕາມເບິ່ງຕົວຈິງ ເຫັນໄດ້ວ່າເກີດມີນ້ຳຖ້ວມເສັ້ນທາງເຂົ້າບ້ານ ແລະ ຖືກນ້ຳເຊາະທາງຂາດບາງຈຸດ ບໍ່ສາມາດເຂົ້າເຖິງບ້ານໄດ້. ນອກນີ້ຍັງມີເນື້ອທີ່ທຳການຜະລິດເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຈຳນວນໜຶ່ງຖືກນ້ຳຖ້ວມ. ປັດຈຸບັນຝົນໄດ້ເຊົາຕົກ ແລະ ຕົກໃນລະດັບຄ່ອຍ ເຮັດໃຫ້ສະພາບນ້ຳຖ້ວມແມ່ນໄດ້ຫຼຸດລົງຫຼາຍແລ້ວ, ແຕ່ຍັງບໍ່ສາມາດສະຫຼຸບຜົນເສຍຫາຍໄດ້ເທື່ອ. ໃນໂອກາດທີ່ໄດ້ລົງເຄື່ອນໄຫວຄັ້ງນີ້, ທ່ານເລຂາພັກເມືອງປາກກະດິງ ຍັງໄດ້ເນັ້ນໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ປະສານກັບຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານ ໃຫ້ກຽມພ້ອມຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນໄດ້ທຸກເວລາ, ເນື່ອງຈາກວ່າຝົນອາດຈະຍັງສືບຕໍ່ຕົກຕໍ່ເນື່ອງ, ເຮັດໃຫ້ປະລິມານນ້ຳຫຼາຍເພີ່ມຂຶ້ນ ແລະ ເກີດມີນ້ຳປ່າໄຫຼຫຼາກ. ການລົງເຄື່ອນໄຫວໃນຄັ້ງນີ້ກໍໄດ້ຮັບຟັງການລາຍງານສະພາບການນ້ຳຖ້ວມຈາກການຈັດຕັ້ງບາງບ້ານ, ພ້ອມທັງໄດ້ສະແດງເຖິງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ແລະ ທ່ານຍັງໄດ້ຊີ້ນຳໃຫ້ການຈັດຕັ້ງບ້ານຈົ່ງເປັນເຈົ້າການຕິດຕາມສະພາບການນ້ຳຖ້ວມໃນແຕ່ລະໄລຍະ, ຫາກວ່າມີກໍລະນີເຫດການສຸກເສີນ ແມ່ນໃຫ້ປະສານຫາຄະນະສະເພາະກິດຂັ້ນເມືອງຕະຫຼອດ 24 ຊົ່ວໂມງ ເພື່ອຈະໄດ້ລົງຊ່ວຍເຫຼືອເບື້ອງຕົ້ນໃຫ້ທັນເວລາ.